ພີ່ນ້ອງເອີຍ ມາ ຫັນມາເບິ່ງທາງປ້າເພິ່ນກ່ອນ. ປອດ ຄວັນອູດຄວັນເອົ້າແທ້ນະ. ເຮັດກິນລູກເອີຍ. ເອົ້າ ສະບາຍດີປ້າ. ສະບາຍດີລູກເອີຍ. ພີ່ນ້ອງເອີຍ ປ້າປະເສີດເພິ່ນເຮັດກິນຫຍັງປ້າມື້ນີ້? ແກງໜໍ່ໄມ້ລູກເອີຍ. ແກງໜໍ່ໄມ້ບໍ່? ແມ່ນ. ໂອ້ຍ ສຳພໍແລ້ວ ຫອມຫວຍໆເນາະ ອັນນີ້ ຄັກແທ້ພີ່ນ້ອງເອີຍ. ໂອ້ ຂໍເບິ່ງແດ່ເດີປ້າເດີ. ເບິ່ງໂລດລູກ. ປາດ ພີ່ນ້ອງ ປ້າຊິປັດແນວນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕົກໄປເດີ ເຄາະເຂັນເລັງງາ. ງົວແມ່ລາຍເອົາບໍ່? ບໍ່ ສະເຈົ້າ ສະເຈົ້າຕອບຂ້ອຍ. ຕອບບໍ່. ຄວາຍເຂົາກ້ອມເອົາບໍ່? ບໍ່. ບໍ່. ຂອງເກົ່າກຳເອົາບໍ່? ບໍ່. ບໍ່. ຄຳເກົ່າກະປຸກກໍເອົາບໍ່? ບໍ່ ສະເຈົ້າຕອບນີ້ແລ້ວ. ເອົາຫຍັງ? ຂ້ອຍຖາມຄືນວ່າ ສະເຈົ້າຊິເອົາຫຍັງ? ສະເຈົ້າຕອບວ່າ ເອົາຊຸມກິນເຢັນ ໃຊ້ເຢີເນີ. ໂອ້ ອັນນັ້ນນີ້ບໍ່? ແມ່ນ. ເປັນມື້ວັນທີ 27 ພີ່ນ້ອງເນາະ ມື້ນີ້ເປັນວັນຈັນເນາະ ກຳລັງເຖິງເນາະ ເປັນມື້ສັນວັນດີ ມື້ສີວັນຊອກ ພີ່ນ້ອງເອີຍເນາະ ມື້ປະກອບວັນງາມຂອງບ້ານອ້າຍຄຳຫຼ້າເພິ່ນ. ເອົາ ພີ່ນ້ອງເອີຍເນາະ ກຳລັງເນາະ ເຮັດດຶງໃສ່ນັ້ນນະຫວາ ຢູ່ພີ້ບໍ່? ແທກຢູ່ ພີ່ນ້ອງ ວັດແທກເຮືອນອ້າຍຄຳຫຼ້າ ແຕ່ວ່າເນາະ ມີການປີ້ນແຜນ ພີ່ນ້ອງເອີຍເນາະ ຫຼືວ່າປ່ຽນເນາະ ເອົາເປັນ 5 ຄູນ 7 ບາດນີ້ ພີ່ນ້ອງເອີຍ 5 ຄູນ 7 ເນາະ ສະຫຼຸບໄດ້ແລ້ວ. ເອົາ 5 ຄູນ 7. ແມ່ນ 5 ຄູນ 7 ພີ່ນ້ອງ ແນ່ນອນມື້ນີ້ ແຕ່ງແລ້ວໄວນີ້ ຍັງໄດ້ຢູ່ໄວ. ແມ່ນ ຄັນເຮົາກວ້າງກໍຢ້ານກຳລັງເຮົາບໍ່ພໍ. ລວງກວ້າງແບບນີ້ນະ ພີ່ນ້ອງ ລວງກວ້າງແບບນີ້ນະ ເຮົາເອົາ 5 ແມັດ ຍາວໄປທາງຫຼັງນະ ເອົາເປັນ 7 ແມັດເດີທຸກຄົນເດີ. ແທກໄປເລີຍຖ້ວຍ 7 ແມັດ ດຶງໄປ ດຶງໄປໂລດ ໄດ້ຢູ່. ຈັກແມັດ? ຮູ້ຈັກແມັດຢູ່ບໍ່? ໃສ່ 5 ແມັດ ດຶງໄປເລີຍ. ວ່າແມັດນີ້ຍາວເລີຍ ຍາວເລີຍ 6 ແມັດ ດຶງໄປ ດຶງໄປ ດຶງໄປອີກ ຍັງບໍ່ຮອດ 7 ນີ້ ໃສ່ 7 ແມັດ ໂອເຄ. ໂອ້ ອັນນີ້ ແມັດອັນນີ້ໃຫຍ່ເລີຍ ປັກໄວ້ ໝາຍໄວ້ ຢ້ານມັນຄາ ຢ້ານແມັດລະຕາຍ. 7 ແມັດບໍ່? 7 ແມັດ ປະມານນີ້ເນາະ ປະມານນີ້ ປະມານນີ້. ຈັບ ຈັບນີ້ມັນຄຸມຍາກນະ ຕໍ່ເຖິງມັນນີ້ ດີບໍ່? ໂອ້ ອັນນີ້ກຳລັງເຖິງເດ້ຕົວນີ້. ລະດັບແມັດ 10 ແມັດຕິ. ແມ່ນ. ເອີຍ ຈັ່ງວ່າ ວ່າຄຳຫຼາຍຢູ່ວ່າຊັ້ນ ລະດັບແມັດ. ມາແທກຕົວນີ້ກ່ອນຖ້ວຍ ມາແທກລວງກວ້າງມັນກ່ອນ ມາແທກລວງກວ້າງມັນກ່ອນ ເຮົາຈັ່ງຊິວັດຖືກນະ. ເອົາຕົວ 5 ແມັດກ່ອນ. ເຈົ້າລົງໂຕະເນາະ ກໍຊື້ໄດ້ດີແລ້ວພີ່ນ້ອງເອີຍ. ກຳລັງເດີພີ່ນ້ອງເດີ. ມັນຈະຖືກຢູ່ບໍ່ລະເນາະ ປະມານນີ້. ເອົາ ປັກໄວ້ກ່ອນ ແລ້ວແທກລວງຍາວບັດນີ້. ລອງຈັບເບິ່ງລວງຍາວມັນປະມານໃດ. ເອົາ ເອົາ ພີ່ນ້ອງເອີຍເນາະ ລົງ 7 ແມັດ 5 ຄູນ 7 ເດີພີ່ນ້ອງເດີ. ຖືວ່າຕ້ອງ ໂອ້ຍ 5 ຄູນ 7 ນີ້ກໍຖືວ່າເຕີບໜຶ່ງເລີຍນະພີ່ນ້ອງເນາະ. 7 ແມັດເດ້ 7 ແມັດຕົກ ຕົກພີ້ ບໍ່ເຈາະລະ 7 ແມັດ. ຕະມິນະ ເປັນວ່າຕະມຸຕະມິ ພໍດີງາມພີ່ນ້ອງເອີຍເນາະ. ດີງາມສົມກັບສອງພໍ່ລູກຢູ່ຫັ້ນແຫຼະ ຫາເງິນຫາຄຳໄດ້ ຮັບຈ້າງຮັບບາຍ. ນີ້ໆ ນີ້ດີ ໄດ້ຈັ່ງກໍອອກ ຫາເງິນໄດ້ກໍກໍອອກແຫຼະ. ນີ້ກໍໄດ້ລະ ຫາເງິນຫາຄຳໄດ້ກໍອອກເນາະ. ໄປພຸ້ນ ໄປພຸ້ນ ເປືອງໄມ້ ເປືອງໄມ້ ເປັນເອງນະ ຄຸມເດ້ ຢູ່ບ້ານສວນເດ້ນະ. ຄຸມບວກຫຼັກ ພຸ້ນບໍ່ ມັນ ຢູ່ບ້ານສວນເດ້ນະ. ນີ້ຝາກທ້ອງກັບອັນນ່າແມ່ປ້າເພິ່ນບໍ່ ຄືນັ່ງອັນນ່າ ຂ້າງເຕົາໄຟແທ້ມື້ນີ້ ເຮັດກິນຫຍັງ? ປ້າໄດ້ໜໍ່ໄມ້ເອີຍ. ວ້າ ເພິ່ນໄດ້ກິນແກງໜໍ່ໄມ້ຢູ່ ເອົາຫຍັງເຜົາບໍ່ ຫຼືວ່າຈັ່ງໃດ? ໃຜກໍໄດ້ແກງບໍ່ ປະເສີດກັບອັນ ໄດ້ກິນລຸງແຫຼະ ແທ້ໆ ມື້ນີ້ ທາງເມຍລາວກໍເຮັດແນວຢູ່ແນວກິນ ທາງຜົວລາວກໍນີ້ແຫຼະ ມາເບິ່ງມານັ້ນຊ່ອຍ. ແມ່ນເດ້ ຢູ່ເປັນປະ. ຢືມເຂົາເລີຍ. ຄັນບໍ່ໄດ້ລາວໂລດ ຊິໄປຢືມແປ້ນນຳເຂົາເຈົ້າ. ໄດ້ຝາກຊ່ອງຝາກຊ່ອງເພິ່ນເດ້ມື້ນີ້ໄດ໋. ເອົາເບິ່ງໄປ. ຢືມເຂົາ ຢືມແປ້ນ ເພາະວ່າຂ້ອຍເວົ້າແລ້ວແຕ່ວານນີ້ ເອົາມາໂລດ ເກົ້າແຜ່ນ ຂ້ອຍເວົ້າໄວ້ແລ້ວ. ແປ້ນນຳລາວມີຢູ່ບໍ່ລະ? ມີ ມີ ມ້າງເອົາໂລດ ໃນຖຽງລາວ. ໂອ້ໂຫ ສັ່ງມ້າງເລີຍບໍ່ບາດນີ້? ບໍ່ແລ້ວ ຂອງລາວມ້າງໂຕລະ ພໍແຮງນີ້ແຫຼະເນາະ ສັ່ງມ້າງຂອງເຂົາ. ໂຕລາວກອງໄວ້ໃນຕະຫຼາດຫັ້ນໃດ໋. ມ້າງຖຽງເລີຍບາດນີ້. ແມ່ນ ໂຫດແທ້ລຸງ. ມ້າງໂຕນີ້ກອງໄວ້ໃນຕະຫຼາດຫັ້ນ. ມ້າງຖຽງເລີຍບາດ. ລາວກອງໄວ້ລະມ້າງເອົາ ຈົນວ່າລາວກອງ ຄວາມໝາຍນະ ວ່າມ້າງ ພີ່ນ້ອງເອີຍເນາະ. ມື້ນີ້ນີ້ຖືວ່າ 5 ແມັດ ສອງເສົາບໍ່ລຸງ? ຍົກຊ່ວງແລງບໍ່? ແຫ່ຄັນບໍ່? ຍົກບໍ່? ຕຽມຊິຍໍເລີຍໄດ໋ມື້ນີ້. ຍໍມື້ນີ້ເລີຍແມ່ນບໍ່? ແມ່ນ. ໂອ້ຍ ຢ້ານມັນກາຍມື້ກາຍຍາມເດ້. ເນາະ ແມ່ນ ມື້ອັນນ່າ ມື້ອື່ນມັນແບບ ມັນຊິມີຫຼາຍເດ້ມື້ ໂດຍ ມື້ວັນຄານ ວັນຄານເດ້. ລົງເລີຍ ເທປູນຖົມລົງເລີຍ. ອັນນີ້ກໍຄືຂ້ອຍເວົ້າແລ້ວ ຄັນກາຍວັນຄານຢູ່ ມັນຊິບໍ່ທັນໄດ໋ບາດ. ໄດ້ບໍ່? ເອົາເກົ້າແຜ່ນບໍ່? ເອົາມາຈົນພໍຊະ. ເອົາຊ່ອຍລາວໄດ້ໄໝ? ເອົາຈົນພໍ ບໍ່ເປັນຫຍັງ ເອົາໂລດ. ນີ້ເຫັນບໍ່ ຂ້ອຍເວົ້າແລ້ວ ມານັດເອົາໃນຕະຫຼາດຂຶ້ນຖຽງລາວ. ໂອ້ ເຊີນເດີ ເດີ ເດີ ເອົາດຶງເອົາຕະຫຼາດ. ເອົາ ມາແມັກ ເອົາ ຈັດໄປ ຈັດໄປ. ບັດຍໍຫັ້ນບໍ່? ໂອ້ ຊ່ວຍກັນເດີພີ່ນ້ອງເອີຍ. ເຈົ້າຊິເອົາຫຍັງຕິ? ເຈົ້າຊິເອົາຫຍັງ ຂ້ອຍຖາມນະ. ເອົາຢູ່ຊຸມກິນເຢັນເນາະ. ຈັດໄປ ບ່າວແມັກ ຈັດໄປ. ມື້ນີ້ພີ່ນ້ອງກຳລັງດຳເນີນເນາະ ຢືມແປ້ນນຳເຂົາເຈົ້າ ມາຕຽມເຄິ່ງບ້ານອ້າຍຄຳຫຼ້າເນາະ ແລ້ວກະຍໍມື້ນີ້ໄດ້ພີ່ນ້ອງເອີຍເນາະ. ໂອເຄຢູ່. ເອົາ ພີ່ນ້ອງເອີຍເນາະ ຕອນນີ້ກຳລັງໃສ່ໄມ້. ພໍແລ້ວ ພໍແລ້ວ ໄດ້ ຈັບກ່ອນ ຕີກ່ອນ. ໄດ້ແລ້ວ ໄດ້ແລ້ວ. ພໍບໍ່? ພໍ ຕະປູໄດ້. ໂອ້ ນ້ອງໂອເຄເນາະ. ໂອ້ ເພິ່ນຊິຕອກເວດ ມັນຫຼາຍໄດ໋ ເຮົາຕອກເຊືອກຕອກຫຍັງເດ້. ໄປໂລດ ໄປໂລດອ້າຍ ໄປໂລດ ໄປໂລດ ບໍ່ພໍດອກ. ຊື້ໂລດນະ. ເຮົາສູດຂຶ້ນມາເທິງນຳ ເພື່ອເຮົາຊິຕອກເຊືອກນີ້ເຊືອກຫຍັງນີ້ອີກເດ້ ຫຼາຍຢ່າງ. ຊື້ກະຕິເບດ ໄດ້ ເຮັດເຮືອນຄົວທາງຫຼັງກໍໄດ້. ພໍດີງາມເນາະ. ແມ່ນ. ອ້າຍຄຳຫຼ້າເພິ່ນອອກໄປຊື້ຕະປູພີ່ນ້ອງ. ເດ້ ພີ່ນ້ອງເລີ່ມແລ້ວບາດນີ້ ເອົາ ຖືວ່າກຽມພໍເສົາບາດ. ແມ່ນ. ແຕ່ວ່າໃຫ້ຕອກອັນນີ້ແຫຼະ ພາກັນກິນເຂົ້າກ່ອນໃຫ້ມີແຮງເນາະ. ກິນເຂົ້າກ່ອນ. ໄດ້ແຕ່ກຸ້ມບໍ່ກຸ້ມນະ. ຈະໄດ້ໄກ່ບິນໄປໄດ້ສາມໂຕ ບິນໄປຟ້າ. ຕອກແປ້ນພຽງດຽວ. ຕອກຂາໜຶ່ງເດ້ ຕອກຂາໜຶ່ງນີ້ວ່າ. ເຈົ້າເອົາຕອກ ຄ່ອຍວ່າກັນໄປ ຄ່ອຍໄປ ໄປເບິ່ງໄປ. ຕິດຕາມຮັບຊົມເບິ່ງເດີພີ່ນ້ອງເດີ. ກຳລັງ ໂອ້ ເອົາມັນ ເອົາດອກໃໝ່ເລີຍ ມັນບໍ່ໄດ້. ປີ້ນທາງໃໝ່. ໃຫ້ຄ່າຍໍເສົາກ້ອນເນາະ ບວກໃຫ້ກັບຂອງບ່າວແສນ ທີ່ວ່າຊື້ອຸປະກອນການນີ້ແຫຼະ ຕັ້ງເສົາເຮືອນນີ້ແຫຼະ ຂໍໃຫ້ຜູ້ຫຼັກຜູ້ໃຫຍ່ແມ່ຮັກເບິດທຸກຄົນນັ້ນແຫຼະ ທີ່ຊ່ອຍຄຳຫຼ້າ ມີຄວາມສຸກຄວາມຈະເລີນ ໄດ້ບຸນຫຼາຍໆ ໄດ້ເງິນໄດ້ຄຳຫຼາຍໆເດີ ຂໍໄດ້ຄືນໃຫ້ແມ່ເຖົ້າຄັນເນາະ ແລ້ວກະຄອບຄົວລາວດີເນາະ. ນີ້ເດ້ບາດນີ້ເນາະ. ແມ່ນ ມັນບໍ່ພໍໄດ້ບາດ. 10 ຫຼັກເວົ້າໄປ ຫົກຫຼັກບໍ່ ມັນບໍ່ພໍໄດ້ເນາະ. ພໍຕິ ເອົາຄ້ອນຂໍ ດີ ດີ ຄາດ ຄາດ ຄຳວ່າຮູ້ຈັກ ຄັນບໍ່ຮູ້ບອກ ຕ້ອງບອກເລີຍ ເນາະ. ບອກແລ້ວ ຄຳຊື່ບອກແລ້ວ ຮູ້ບໍ່ ບໍ່ຟັງນະ. ຄືນເຂົາສົ່ງເກັບຊິໄດ້ແລ້ວບໍ່ກ່ອນນະ? ກຳລັງໂບກ. ໂບກບໍ່? ໂດຍ ສາບແລ້ວແລ້ວ. ກຳລັງໃກ້ຊິແລ້ວ. ໂບກກະປະມານເຄິ່ງໆ ເຄິ່ງມື້ນີ້. ຊ່າງຍັງເຮັດຢູ່ບໍ່ມື້ນີ້? ເຮັດ ເຮັດຄືເກົ່າ. ຈົ່ງໄວ້ແຕ່ໂຕມັນດີພີ່ນ້ອງເອີຍເນາະ ມັນແບບນັ້ນເນາະ. ຄືວ່າຕົວນີ້ອອກແລ້ວ. ໂອ້ ລືມ. ແຕ່ວ່າຍອດພະຍາຍາມເປັນຄົນລໍລອງ ມາກຸບໃສ່ກັນເລີຍ. ຈົນແມ້ກະທັ່ງເຮົາມາພົບມາເຈີກັນເນາະ ມາເຈີຄຳຫຼ້າຕອນນີ້ເນາະ ຖືວ່າຍ້ອນປະເສີດ ຖືວ່າເຮັດໃຫ້ຄຳຫຼ້າມີສະພາບທີ່ຖືວ່າຍັງບໍ່ຍ່ຳແຍ່ ຍັງດີ. ຖ້າວ່າບໍ່ມີຈັກຊິເປັນຈັ່ງໃດ ກໍເປັນຫ່ວງຫຼັກໆ ກະເດັກນ້ອຍຫັ້ນ ລູກເພິ່ນ ຄຳຫຼ້າກໍຫ່ວງຄືກັນ ແຕ່ວ່າຄຳຫຼ້າເປັນຜູ້ໃຫຍ່ ຮູ້ຖືກຮູ້ ເດ້ເນາະ ຫຼັກແທ້ໆ ມັນຢູ່ນີ້ນີ້ເນາະ. ໂຕລາວເອງ ອັນນີ້ເດັກນ້ອຍນີ້ນະ ຕອນເດັກນ້ອຍຜູ້ມາໃນສະຖານະການແບບ ວ່າ ຊ່ຳໃດຕິ ມາຮັບໄດ້ເດີພໍ່ ໄປຈັບບໍ່? ຈັບແລ້ວບໍ່? ຈັບ ໄລ່ຈັບຕ່າງຫາກບໍ່? ຈັບແລ້ວຕອກຕະປູເນາະ. ຖອດເອົາໃໝ່ນີ້ກໍໄດ້. ແຕ່ກໍຄວາມດີນີ້ພໍ່ແມ່ໃຫ້ໄດ້ ແຕ່ຈິດໃຈນີ້ລ້ຽງບໍ່ໄດ້ ແລ້ວກໍຂຶ້ນລູກ ໄປຊື້ເຫຼັກຕະປູບໍ່ນະ ບໍ່ຄຳໄດ້ນະ? ແມ່ນ ຕະປູມັນບໍ່ພໍເດ້. ທີມງານໃໝ່ເຂົ້າມາເລື້ອຍໆ ໂອ້ ດີໃຈແລ້ວເນາະ ໄດ້ພໍ້ກັນເລື້ອຍຫັ້ນແຫຼະ. ຄັນວ່າບໍ່ມີງານບັດຈັກຍາມໃດວ່າຊັ້ນນະ ດົນໆພໍ້ກັນເທື່ອເນາະ. ໂອ້ ພໍ້ກັນແບບນີ້ກໍໄຄແນ່ພີ່ນ້ອງເອີຍເນາະ. ເອົາໄປຮ່ວມງານກັນເລີ່ມແນ່ ໄດ້ກິນເຂົ້າໂຮມພາກັນເລື້ອຍແລ້ວແບບນີ້ເນາະ. ນີ້ຄືແບບ ຊາວບ້ານ ຕຽມຊິເຮັດແບບເຮືອນເນາະພີ່ນ້ອງ. ກຳລັງລໍລຸ້ນຢູ່ນະ. ໃຫ້ຄຳຫຼ້າເພິ່ນ. ໂອ້ ບໍ່ໄດ້ລັກແມ່ນລະວ່າ. ໄປຮອດໃສ ໄປເຊີນເຮືອນວ່າຄຳຫຼ້ານີ້ວ່າຊັ້ນນະ. ເອົາບໍ່ໄດ້ພີ່ນ້ອງເອີຍ ບາດນີ້. ອ້າວ EP 2. ໂອ້ຍ ເອົາລົງຊັອດ ເອົາລົງຊັອດ. ລົງຊັອດບໍ່? ເຕີ ກຳລັງຊິເລີ່ມຍໍເຮືອນເດີບາດນີ້ພີ່ນ້ອງເດີ. ຍັງ ລຸງແກ້ວມາທັນເວລາພໍດີພີ່ນ້ອງເອີຍ ກຳລັງຕອກແບບຕອກຫຍັງ ກຶກກະທຶກຢູ່ເດນີ້. ຍັງ 6 ໂມງເຊົ້າຢູ່ບໍ່ ພໍ່ແຮງ? ຕາເວັນກໍຍັງບໍ່ໄດ້ຂຶ້ນໃດ ຕາເວັນກະ ຍັງ 6 ໂມງເຊົ້າຢູ່ເນາະ. ຍັງມືດ ຢູ່ເດນີ້. ໂອ້ ມາພີ່ນ້ອງມາ ເຂົ້າມາເບິ່ງມາຊົມນຳກັນ. ໄດ້ແລ້ວນີ້ ກຳລັງເຖິງເດີພີ່ນ້ອງເດີ. ຍໍເສົາອີກກ່ອນເນາະ ແມ່ນບໍ່? ມື້ນີ້ເດີພີ່ນ້ອງເດີ ຍັບຍ້າຍເຂົ້າມາ ພໍດີງາມເລີຍເນາະ ພໍດີງາມພີ່ນ້ອງເອີຍ. ໂອ້ຍ ທາງນີ້ຄັນວ່າໄວ້ເຮັດອັນນີ້ກໍໄດ້. ເອົາ ໂອ້ ເລີນແລ້ວພໍດີ. ໂອ້ ຕະປູນີ້ແຂງນະ ມັນໄມ້ແຂງເນາະ. ກໍອອກມາທາງໜ້າອີກກໍໄດ້ ຕໍ່ໄປ ມັນບໍ່ເຂົ້າ ອອກຂ້າງໆ ໄດ້ເນາະ ພີ່ນ້ອງເນາະ. ພີ່ນ້ອງເນາະ ດີໃຈນຳ ດີໃຈນຳ. ພີ່ນ້ອງເອີຍ ມາ ຫັນມາເບິ່ງທາງປ້າເພິ່ນກ່ອນ. ປອດ ຄວັນອູດຄວັນເອົ້າແທ້ນີ້. ເຮັດກິນລູກເອີຍ. ເອົ້າ ສະບາຍດີປ້າ. ສະບາຍດີລູກເອີຍ. ພີ່ນ້ອງເອີຍ ປ້າປະເສີດເພິ່ນເຮັດກິນຫຍັງປ້າມື້ນີ້? ແກງໜໍ່ໄມ້ລູກເອີຍ. ແກງໜໍ່ໄມ້ບໍ່? ແມ່ນ. ໂອ້ຍ ສຳພໍແລ້ວ ຫອມຫວຍໆເນາະ ອັນນີ້ ຄັກແທ້ພີ່ນ້ອງເອີຍ. ໂອ້ ຂໍເບິ່ງແດ່ເດີປ້າເດີ. ເບິ່ງໂລດລູກ. ປາດ ພີ່ນ້ອງ ຄັກຫຼາຍ ຄັກຫຼາຍມື້ນີ້ ແກງໜໍ່ໄມ້ ທາງປ້າປະເສີດເພິ່ນແກງໜໍ່ໄມ້ສູ່ກິນມື້ນີ້. ແມ່ນ. ນີ້ແຫຼະ ອັນນີ້ກະ ຜັກຈະແງະ ຈະແງງ ຜັກຈະແງງນາບໍ່? ແມ່ນ ຜັກຈະແງະ. ໂອ້ຍ ພ້ອມ ພີ່ນ້ອງເອີຍ ໃຫ້ພໍຫອມຫວຍໆເນາະ. ປາດໂຕ ພີ່ນ້ອງເອີຍ ຂອງກິນບ້ານເຮົາເນາະ. ແມ່ນ ມື້ນີ້ກະຕຽມຊິມາ ນີ້ແຫຼະພີ່ນ້ອງເອີຍ ຍໍເສົາເນາະ ເຮືອນອ້າຍຄຳຫຼ້າເພິ່ນກຳລັງເຄິ່ງຢູ່ມື້ນີ້. ເອົາຈັ່ງໃດທາງປ້າ ວິທີຍໍນີ້ ທາງປ້າເພິ່ນວ່າຈັ່ງໃດເກາະ ເຫັນເວົ້ານຳບໍ່ຈິດມື້ກີ້ນີ້? ເວົ້າແລ້ວ ປ້າເວົ້າ ໃຫ້ເຂົາເຈົ້າຕອບວ່າຂ້າປ້າປັດ. ເທື່ອເຮົາເວົ້າບໍ່ຖືກບອກກັນເດ້ເນາະ ບອກທຸກຄົນເດ້. ປ້າຊິປັດແນວນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕົກໄປເດີ ເຄາະເຂັນເລັງງາ. ງົວແມ່ລາຍເອົາບໍ່? ບໍ່ ສະເຈົ້າ ສະເຈົ້າຕອບຂ້ອຍອະ. ຕອບບໍ່. ຄວາຍເຂົາກ້ອມເອົາບໍ່? ບໍ່. ບໍ່. ຂອງເກົ່າກຳເອົາບໍ່? ບໍ່. ບໍ່. ຄຳເກົ່າກະປຸກກໍເອົາບໍ່? ບໍ່. ສະເຈົ້າຕອບນີ້ແລ້ວ. ເອົາຫຍັງ? ຂ້ອຍຖາມຄືນວ່າ ສະເຈົ້າຊິເອົາຫຍັງ? ສະເຈົ້າຕອບວ່າ ເອົາຊຸ່ມກິນເຢັນ ໃສ່ເຢີະເນາະ. ໂອ້ ອັນນັ້ນນີ້ບໍ່? ແມ່ນ. ໂອ້ ບໍ່ແມ່ນອັນໝໍສູດຄືກັນຈັກປາກກໍໄດ້ນະ. ບໍ່ ຂ້ອຍ ພໍ່ແມ່ຂ້ອຍສອນໄວ້. ໂອ້ ຍໍເຮືອນຍໍຊານ. ແມ່ນ. ໂດຍ. ພໍ່ແມ່ຂ້ອຍສອນໄວ້. ໂດຍ ໂດຍ ໂດຍ. ນີ້ກໍເປັນ ມື້ຈົບມື້ງາມ ມື້ຈົບມື້ງາມຂອງມື້ເນາະ ມື້ນີ້ພີ່ນ້ອງ. ເອີ ມື້ຊຸ່ມກິນເຢັນ. ມື້ຊຸ່ມກິນເຢັນ. ແມ່ນ. ເນາະ ເປັນມື້ວັນທີ 27 ພີ່ນ້ອງເນາະ ມື້ນີ້ເປັນວັນຈັນເນາະ ກຳລັງເຖິງເນາະ ເປັນມື້ສັນວັນດີ ມື້ສີວັນຊອກ ພີ່ນ້ອງເອີຍເນາະ ມື້ປະກອບວັນງາມຂອງບ້ານອ້າຍຄຳຫຼ້າເພິ່ນ ພີ່ນ້ອງເອີຍເນາະ. ໂອ້ ຄັກຫຼາຍ ຄັກຫຼາຍ ພີ່ນ້ອງເນາະ. ເອົາ ດຽວຖ້າເບິ່ງນຳກັນ ຕອນນີ້ກໍກຳລັງເຄິ່ງ ກຳລັງຈັບສາກຢູ່ ໃຫ້ມັນໄດ້ສາກອີ່ຫຍັງຄັກແນ່ ຈັ່ງຄ່ອຍຂຸດເນາະ ເລື່ອງເສົາເຮືອນກໍໄດ້. ນີ້ແຫຼະບັນຍາກາດຕອນນີ້. ຈັກໄດ້ກິ່ນຫອມແກງໜໍ່ໄມ້ ປ້າປະເສີດເພິ່ນກໍບໍ່ແຮງບາດ ເຮັດວຽກອີກພີ່ນ້ອງເອີຍ. ນີ້ກໍໄດ້ ກິນຫຼາຍຄົນກໍແຊບຄືກັນເດ້ລະ. ນາຍນ້ອງຖ້ວຍ ໂອເຄຫວາ? ອໍ ກໍໜໍ່ໄມ້ເພິ່ນຊຸມໃສ່ກັນໃນນັ້ນເລີຍບໍ່? ກໍໃຫຍ່ໄວອີ່ຫຼີ ກໍຫາຊິເຫັນເນາະ. ຄັກຫຼາຍເນາະ. ແມ່ນ. ເອົ້າ ປູກແລ້ວມັນຈະໄດ້ກິນໜໍ່ເລີຍເດ້. ໂອ້ ຊຸມນີ້ເລີຍ. ບ່າວເພັດຍັງບໍ່ເຫັນ ຂ້ອຍຍັງໄມ່ຫັກ. ໂອ້ ໂດຍ ໂດຍ. ເຫັນບໍ່ ເພິ່ນແກງເຕັມໝໍ້ຢູ່ຫັ້ນ. ແມ່ນບໍ່ນະ? ໂອ້ຍ ຄັກຫຼາຍ. ວ່າຕ້ອງອັນຂີດໄປທ້ອງວ່າ ເບິດເທົ່ານັ້ນ. ເບິດເທົ່ານັ້ນພີ່ນ້ອງເອີຍ ອັນຂີດຊ່າງກັນເລີຍເນາະ. ໂອ້ ໂອ້ ເອົາເລັບຂູດເອົາໂລດບໍ່? ບໍ່ແຮງ ເລັບຈີກເລີຍຖ້ວຍທອງ. ເນາະ ດຽວຖ້າລຸ້ນເບິ່ງນຳກັນພີ່ນ້ອງເອີຍເນາະ. ບັນຍາກາດຍໍເຮືອນ ມື້ນີ້ເພິ່ນວ່າຊິໄດ້ຍົກແຕ່ສອງເສົາ ຫຼືວ່າເຜີໆເບິດ ກໍໃຜຊິຮູ້ເນາະ. ເອົາ ຈັ່ງໃດກໍໃຫ້ FC ຖ້າເບິ່ງຖ້າລຸ້ນນຳກັນ ເພາະວ່າທາງນ້ອງຫຼ້າກໍໃຫ້ຄຳຕອບບໍ່ໄດ້ນະພີ່ນ້ອງ. ບາງເທື່ອ ເອີ ຈັດໄປ ແລ້ວກໍແລ້ວ ເອົາ ບາງເທື່ອແລ້ວກໍມີເດ້ຊະເນາະ. ຍໍແລ້ວຂຶ້ນຕະລຸດຕະເລີ ຄັກຄືກັນໄດ໋ລະເນາະ. ນ້ອງໄກ່ທອງ ເອົາ ແມ່ນເນາະ ນ້ອງຖ້ວຍທອງ. ອັນນີ້ບ່າວແມັກພີ່ນ້ອງເອີຍ ຜົວສາວພອນ. ໂອ້ ໃສ່ເມຍນະ ນ້ອງພອນນະ. ຮະ ບໍ່ແມ່ນບໍ່? ຂ້ອຍລາຍຕາບໍ່ຈັກເນາະ. ບໍ່ແມ່ນ ມາແນ່ ມາໃໝ່ດູ. ເອີ ມັນບໍ່ແມ່ນເນາະ ຄິດວ່າລາຍຕາຊະເນາະ. ບ່າວແມັກເພິ່ນເບິ່ງພີ່ນ້ອງ ເປັນຈັ່ງໃດ ກໍນັ່ງເບິ່ງ ບໍ່ຈັກໄດ້ເຮັດບໍ່? ມັນນ້ອຍ ບໍ່ມີວຽກຊ່ອຍດອກ. ເອີ ຖ້າຂຸດຂຸມກັນ ໂດຍ ຫຼາຍຕອນນັ້ນ ຊິຈົກຈົບໆ ໂລດ ເກົ້າຕົ້ນຊ່ຳຊິຂຸດ. ເກົ້າຕົ້ນກໍຮັບໄດ້. ຂຸດຂຸມມັນບໍ່ແມ່ນຂຸດຂຸມນ້ຳ ເນາະ ດິນມັນນອນໜຶ່ງເນາະ. ໂດຍ. ໂອ້ ໄຫວຢູ່ດອກ ແມ່ນຄວາມເພິ່ນຢູ່ດອກຊະ. ແລ້ວຄຸນຈະຮູ້ສຶກ ເຫັນແລ້ວຄຸນຈະຮູ້ສຶກ ນັ້ນຊິບອກນະ ຖ້ວຍເວົ້ານະ. ໃຫ້ບ່າວແມັກຂຸດທາງພຸ້ນເນາະ ຖ້ວຍເນາະ ພຸ້ນທາງສູງໆ. ຂ້ອຍຊິຂຸດທາງນີ້ດອກນີ້. ເອົາຈັບຕະປູ ຕະປູ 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 ຫຼັງຊຸມເຮົາຄຳວ່າແບບຝົນຕົກຝົນດິນນະ ຫ້າມ ຢ່າໄປຊົນກໍໄດ້. ໄມ້ຂ້ອຍບໍ່ໄດ້ເຂົ້າໃກ້ເທື່ອ ໄມ້ກຸງ ໄມ້ກຸງຢູ່ຫວ່າງທາງບ້ານພີນນີ້ເດ້. ມັນເປັນວ່າໃດ? ໄມ້ຫຍັງມັນ ກໍຢູ່ຮິມທາງຫັ້ນເດ້ ໄມ້ກະເດົາມັນ ກໍ ເມື່ອຄືນນີ້ແຫຼະ ອັນຕອນຟ້າຫຼັງແຮງຄືນນີ້ແຫຼະ. 3 ເຊັນບໍ່? ໄມ້ຫຍັງມັນກໍບໍ່ເຫຼືອເດ້. ມັນເຫັນຟ້າແຕ່ຕົ້ນກະເດືອນີ້ແຫຼະ ຕາຫັ້ນບໍ່ເຫຼືອແລ້ວ. ມື້ນີ້ມັນເລີ່ມໃໝ່ເລີ່ມເບິດແລ້ວ. ເອົາ ພີ່ນ້ອງ ເອົາ ໂອເຄ ໂອເຄເນາະ. ໂຕ ສຳລັບຄລິບນີ້ກະ ພີ່ນ້ອງເອີຍ ເບິ່ງບັນຍາກາດນຳກັນນີ້ແຫຼະ ພີ່ນ້ອງເອີຍ. ທາງນ້ອງຫຼ້າກະຊິຂໍໂຕຈົບຄລິບໄປກ່ອນເນາະ. ຕອນນີ້ກະທາງອ້າຍຄຳຫຼ້າເພິ່ນບໍ່ຢູ່ ພີ່ນ້ອງເອີຍ ເພິ່ນອອກໄປຮ້ານຄ້າເນາະ ອອກໄປຊື້ເຫຼັກຕະປູວ່າຊັ້ນເນາະ. ມາຕະປູມາເຮັດ ຕຽມເຮັດເຮືອນເພິ່ນແຫຼະ ພີ່ນ້ອງເອີຍ. ອັນນີ້ແຫຼະເນາະ ຈາກເສົານອນຄະລຸຄະໂລກໍຊິໄດ້ຕື່ນແຕ່ນອນມື້ນີ້ແຫຼະ ພີ່ນ້ອງເອີຍ. ໄປໆ ໂອເຄ ໂອເຄ ພີ່ນ້ອງ ເອົາ ບາຍບາຍ. ຈັ່ງໃດກໍຝາກເປັນກຳລັງໃຈຄືເກົ່ານະພີ່ນ້ອງເນາະ ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີເນາະ ເພື່ອເປັນກຳລັງໃຈໃຫ້ທາງນ້ອງຫຼ້າ ແລະກະທີມງານນະພີ່ນ້ອງ ມາຮັບວຽກເຮັດວຽກເຮັດງານຢູ່ພີ້ຕໍ່ມື້ນີ້. ເອົາ ຈັ່ງໃດກໍເນາະ ເອົາ ບາຍບາຍພີ່ນ້ອງເອີຍ ສະບາຍດີ ສະບາຍດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງ.